ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ຍາມບັນຍາກາດຕອນບ່າຍໆເນາະ ພີ່ນ້ອງເນາະ. ເອົາ ມື້ນີ້ກໍບໍລິມານັ່ງຢູ່ປ້ຳ ປຕທ ພີ່ນ້ອງເອີຍ ປ້ຳ ປຕທ ແຫ່ງໜຶ່ງຢູ່ເມືອງອຸທຸມພອນເຮົານີ້ແຫຼະເນາະ. ພໍດີບໍລິມາດັກທາງນ້ອງແຕ ພີ່ນ້ອງເອີຍ ມາຊິເອົາເງິນມາໃຫ້ນ້ອງເພິ່ນກ່ອນ. ພໍດີມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງແຕ ເພິ່ນຝາກມາແຕ່ມື້ວານນີ້ແຫຼະ ແຕ່ມື້ນີ້ໄດ້ຂ່າວວ່າທາງບ່າວຕຽງເພິ່ນຊິມາສົ່ງນ້ອງເພິ່ນ ກໍເລີຍບໍລິໂທນັດບ່າວຕຽງນະ ໃຫ້ບ່າວຕຽງມາຈອດຢູ່ນີ້ ແລ້ວກໍຊິເອົາເງິນໃຫ້ນ້ອງເພິ່ນເລີຍວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ກາງທາງ ເອີ ມາແລ້ວເນາະ ຢ້ານແລ້ວແຫຼະ ຢ້ານແລ້ວ ຢ້ານແລ້ວ ຢ້ານ. ເອີ ເປັນໄຂ້ບໍ່ນະ? ເອີ ໄປດີເດ້. ຂໍອະນຸຍາດບາດຄຳເດີ. ເຊີນ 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 ປົດທຸກ. ເອີ ເອົາແລ້ວ ເງິນນ້ອງສາຍຟ້າໄດ້ຢູ່ຫັ້ນ ໄດ້ເງິນໄປແລ້ວ. ໄປສີ່ຄົນຄືເກົ່າບໍ່? ສີ່ຄົນຄືເກົ່າເນາະ. ອຸ້ມມາແຕ່ ໄປນຳດອກ. ຄືວ່າເຄີຍອຸ້ມຢູ່ແຕ່ກີ້ບໍ່? ແມ່ນແຫຼະ ແຕ່ແມ່ເກີດໃໝ່ໆພຸ້ນ. ຢ້ານ ຢ້ານລຸງ ຢ້ານລຸງຕຽງ. ເປັນໄຂ້ ເປັນໜັກອີ່ຫຼີບໍ່? ທຳມະດານີ້ບໍ່ ຫຼືວ່າແນວໃດ? ເຈັບຄໍ ປວດຫົວ. ເອີ ປວດຫົວໃຈບໍ່ ຫຼືວ່າແນວໃດ? ຮອດຜົວ. ຮະ? ຄິດຮອດຜົວ. ເອີຍ ແມ່ເດ້ ມາແດງຢູ່ແລ້ວ. ເອີ ໂຢ ຜັກຕິດແຂ້ວ. ເອີຍ ເອີ ໄປກັບບໍ່? ໄປກັບບໍ່? ກັບແຫຼະ. ເອົາມານັ່ງກ່ອນເນາະ ນັ່ງ ນັ່ງ ນັ່ງພີ້ ນັ່ງພີ້ກໍໄດ້. ກັບພີ້ ນັ່ງນຳໄອ້ຍາວນີ້ ເອີ ນັ່ງນຳກັນນີ້. ໂອເຄ ໂອເຄ. ເອີ ກໍນັ່ງນຳກັນຫັ້ນແຫຼະ ດຽວຈະໃຫ້ນ້ອງເມກເບິ່ງໃຫ້ກໍໄດ້. ຕັ້ງຂາກ້ອງໄວ້ ນັ່ງນຳກັນ ນັ່ງນຳກັນ. ກູຕະກູຕະກູ. ເອີ ແຈ້ງຢູ່ບໍ່? ໄດ້ຢູ່ເນາະ ໄດ້ບໍ່? ຄືຢາກມົວໆເນາະ. ໃຜໂທມານີ້ບັດນີ້? ໂດຍ ໂດຍ ອັນນີ້ ໂດຍ ອັນປະຕູນີ້ ອັນ ແມ່ນ ຖ້າຈະມາມື້ຈຶ່ງຕັ້ງຂຶ້ນເນາະ ແຕ່ ອັນເພິ່ນຊິໃສ່ລະບໍ່? ແມ່ນ ບໍ່ໃຫ້ລາວ ເຮົາບອກລາວ ໃຫ້ລາວໃສ່ໂລດ ໃຫ້ລາວໃສ່ໂລດ ມັນຈັ່ງບໍ່ເສຍເວລາ ບໍ່ມີບັນຫາດອກ. ແຕ່ວ່າເຮົາບອກລາວວ່າ ອັນຖ້າອີ່ຫຼີມາຈະໃສ່ກໍໄດ້ ແຕ່ເຮົາບອກລາວໄປກໍ່ທາງຫຼັງຖ້າກໍໄດ້. ມັນມີງານຢູ່ບໍ່ລະ? ມີຢູ່. ອັນວົງກົບ ຕັ້ງແຕ່ວົງກົບບໍ່? ແມ່ນ. ເອີ ໂດຍ ຄັນວ່າລາວ ອັນຮອດຂັ້ນຕອນໃສ່ກໍໃສ່ໂລດ ບໍ່ມີບັນຫາດອກ. ແລະເປີດປະຕູເຂົ້າໃນ ຫຼືປິດອອກນອກ? ເບິ່ງກັນເດີ ອອກນອກດີກວ່າ. ອອກນອກເນາະ. ເຈົ້າ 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 ເຈົ້າ. ຕອນນີ້ຍັງຢູ່ນຳນ້ອງແຕຢູ່ນີ້ ຢູ່ ປຕທ ນີ້ ກຳລັງອັດຄລິບຢູ່. ໂອເຄ ເຈົ້າ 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 ເຈົ້າ. ອອກນອກເນາະ. ເຈົ້າ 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 ໃສ່ໂລດ ບໍ່ເປັນຫຍັງ. ເຈົ້າ ເຈົ້າ ເຈົ້າ. ໂອເຄ ພີ່ນ້ອງ ນ້ອງນິວເພິ່ນໂທມາຖາມເລື່ອງຫ້ອງນ້ຳນ້ອງບຸນທະວີ. ໂອ້ ຕິດບະ ຕັ້ງວົງກົບແລ້ວໃດ ຕິດຕັ້ງວົງກົບແລ້ວ. ອັນນັ້ນ ຂໍໂທດເດີ ຕົວນີ້ ນີ້ໄມ້ນີ້ ມາດັກທາງເພິ່ນໜ້ອຍໜຶ່ງ ພີ່ນ້ອງເອີຍ ກຳລັງຊິເດີນທາງລົງໄປ. ຢູ່ໝ່ອງໃດ ອັນບ້ານນ້ອງນະ? ເລີຍປີ້ງໄກ່ນ້ຳປົງລົງໄປບໍ່ ຫຼືແວ່ຢູ່ໃສແມ່ງໃດ? ບ້ານເຕົາຖ່ານ. ແມ່ນແລ້ວຊິຈັກບັດນີ້ ເອົ້າ ເນາະ. ເອີ ເມືອງເພັງນີ້ ມັນບໍ່ໄດ້ຮອດນາປົງ. ຢູ່ໃນແຂວງໃດບໍ່ຍາວ? ຮອດແລ້ວບໍ່? ຮອດແຂວງສາລະວັນນີ້ລະຫວາ ຢູ່ແຂວງສາລະວັນນີ້ລະຫວາ. ມັນກໍແຂວງສາລະວັນເດ້ ມັນເປັນເມືອງເພັງ. ຢູ່ເມືອງເພັງ ແຂວງສາລະວັນ. ແມ່ນ. ຍັງໜ້ອຍດຽວນະ ຍັງບໍ່ຮອດອັນ ຍັງ ປີ້ງໄກ່ ລອຍຕໍ່ ລອຍຕໍ່ ເຂົ້າເມືອງຄຸງກັບເມືອງເພັງ ຕໍ່ກັນເລີຍເນາະ. ເຈົ້າ ເຈົ້າ. ເພາະວ່າ ຕໍ່ເມືອງ ເມືອງຄົງນິດໜຶ່ງ ຕໍ່ກັນເດີ. ອັນເວົ້າຢູ່ບໍ່ ເວົ້າໄດ້ຢູ່ບໍ່ ຢູ່ນຳພຸ້ນບໍ່ ຢູ່ນຳ ແຟນບໍ່ ຫຼືໃດໆ ຢູ່ພຸ້ນ ເວົ້າຢູ່ບໍ່ ເວົ້າແລ້ວບໍ່? ຢູ່ ອັນ ແຕ່ວ່າຍັງບໍ່ໄດ້ສູ່ຂໍ ບໍ່ໄດ້ຫຍັງກັນບໍ່? ຍັງໄປຢູ່ນຳກັນກ່ອນຊື່ໆ. ຈັກເຫິງເຕີບ ເຫິງປານໃດໄດ້ຢູ່ນຳກັນ? ບໍ່ໄດ້ເຫິງນະ ໄດ້ລະບໍ່ເດືອນ ເພາະວ່າແຕ່ເກົ່າກໍໄປເຮັດວຽກເດ້ ລົມກັນແລ້ວກໍໄປເຮັດວຽກ. ເຮັດໂຮງງານນ້ຳ. ເຫັນກັນຢູ່ໃສ? ຢູ່ໂຮງງານນ້ຳ. ອ້າວ ຕອນນ້ອງຊິ ອັນນີ້ຄົບກັນຫັ້ນນະ ໄປເຫັນກັນຢູ່ໃສ? ເຫັນຕົວຈິງເລີຍ. ເອົາ ກໍມັນ ແລກໆ ມັນເຫັນກັນຢູ່ໃນໂທລະສັບບໍ່? ບໍ່. ຢູ່ໃນໂຮງງານນ້ຳ. ເຈົ້າກໍໄປເຮັດຢູ່ໂຮງງານນ້ຳ ລາວກໍຢູ່ໂຮງງານນ້ຳ. ໂຮງງານນ້ຳຢູ່ໃສ? ຢູ່ບ້ານເຕົາຖ່ານຫັ້ນແຫຼະ. ເຈົ້າຕັ້ງໄປເຮັດວຽກບໍ່ ຫຼືວ່າ? ອ້າຍງົງເລີຍບັດ ເພາະວ່າແຕ່ກີ້ເຈົ້າຢູ່ພີ້ແມ່ນບໍ່? ແລ້ວເຈົ້າຕັ້ງໄປເຮັດວຽກຢູ່ພຸ້ນບໍ່ ຫຼືວ່າແນວໃດ? ມີ ໄປເຮັດວຽກຢູ່ພຸ້ນຈົນໄດ້ເດືອນໜຶ່ງ ເດືອນໜຶ່ງເດືອນປາຍ ແລ້ວກໍຈັ່ງລົງ. ທຳອິດນ້ອງເຮັດວຽກຢູ່ໃນ ມັນກໍໃກ້ໆກັນຫັ້ນແຫຼະເນາະ ນ້ອງເຮັດວຽກຢູ່ຫຼັກ 90 ເພິ່ນເລີຍເຮັດວຽກຢູ່ພີ້ ເພາະວ່າມາຫຼິ້ນແລ້ວກໍໄດ້ເຫັນກັນຫັ້ນນະ. ກ່ອນນ້ອງຊິໄປຈາກບ່າວອັນນີ້ນະ ເລີກກັນກັບນ້ອງໄລນີ້ ແລ້ວນ້ອງເປັນແນວໃດ ຄືຈັ່ງໄດ້ໄປເຮັດວຽກຢູ່ພຸ້ນ? ພໍ່ຫາງານໃຫ້ແລ້ວກໍໄປ. ອໍ ພໍ່ເຈົ້າໄປກ່ອນແລ້ວ. ແມ່ນ. ອໍ ແລ້ວພໍ່ໂທມາບອກວ່າມີງານຢູ່ນີ້ ຢູ່ນີ້. ແມ່ນ. ໃຫ້ມາເຮັດຢູ່ນີ້. ແມ່ນ. ໄປແລ້ວພໍ້ຜູ້ບ່າວຢູ່ຫັ້ນ ແລ້ວກໍຮຽບຮ້ອຍເລີຍບັດນີ້. ໂອເຄ ແລະນ້ອງຫັ້ນໄດ້ຄຸຍກັນໄວ້ຫັ້ນ ເຈົ້າຊິໄປຢູ່ພຸ້ນບໍ່ ຫຼືວ່າແນວໃດ ຊິປຸກກັນມາຢູ່ພີ້ບໍ່? ວາງແຜນກັນໄວ້ແບບໃດ? ກະຍັງບໍ່ໄດ້ວາງແຜນ. ລູກຊາຍຫຼ້າບໍ່ ຫຼືວ່າລູກ? ບໍ່ ຕິດຜູ້ຫຼ້າ. ຕິດຜູ້ຫຼ້າ. ເຈົ້າເຫັນແລ້ວຕິ? ເຫັນແລ້ວບໍ່ ອັນນີ້ນັ້ນ? ຍັງບໍ່ທັນເຫັນຊ້ຳ. ຍັງ. ເອົ້າ ບໍ່ຈະໄປເອົາຢູ່ໃສຊ້ຳມື້ນະ? ມາຮັບສົ່ງຢູ່ທາງ ໃຫ້ມາສົ່ງທາງ ໃຫ້ມາສົ່ງທາງ. ໂອ້ ມື້ນີ້ແຫຼະ. ໂອ້ ຊິ ເປັນຈັ່ງໃດ? ເຈົ້າ ມື້ນີ້ແຫຼະ ວ່າຊິໝັ້ນໃຈໂຕນີ້ແຫຼະຕິ. ຊິເຫັນລູກເຫັນບໍ່? ບໍ່ເຫັນໄດ້ຄຸຍກັນໄວ້ແຫຼະ. ເອົາວ່າກໍແມ່ນລະ ລາວບໍ່ໄດ້ອາຍກ້ອງອາຍຫຍັງຕິ? ກໍບໍ່ຮູ້ແລ້ວເນາະ. ວ່າເດ ນັດກັນເລີຍຕິ. ນັດກັນໄວ້ແຫຼະ. ຄືນັກແຂ່ງລົດແຂ່ງເສື້ອນະ ຄືອັນວ່າອັນລົດອີ່ຫຍັງ ວິບາກ ວິບາກ ແໜ້ນໆໆ. ຍັງບໍ່ນັ່ງບໍ່? ອໍ ໄປຍັງບໍ່? ກໍນັ່ງນຳກັນນີ້ແຫຼະ. ຍັງບໍ່? ໄປຊື້ກາເຟ. ເຈົ້ານຳບໍ່? ໄປຊື້ກາເຟໃຫ້ເຈົ້າໄປ. ໄປ ໄປ ຂ້ອຍລ້ຽງກໍໄດ້ໄປ. ຂ້ອຍຊິລ້ຽງກໍໄດ້ ໃຜຊິກິນຫຍັງ? ຄືໃຈດີແທ້. ເອົ້າ ເຫັນໄໝ? ເປັນເຈົ້າພາບກໍໄດ້. ເອົາ ໄລ່ເບິ່ງກ່ອນແຫຼະ ໝູ່ຊິກິນຫຍັງແຫຼະເນາະ ຈັກແກ້ວ ເຮົາຊິໄລ່ ເຮົາຊິໄລ່ຖືກ. ມີກະໂນ ບໍ່ໃສ່ນ້ຳຕານ ໄມ່ໃສ່ອະໄລເລີຍ. ເຈົ້າກິນຫຍັງ? ກິນລະ ກິນນະ ຊາຂຽວ ຫຼືວ່າກິນກາເຟ ຊານົມ ນົມເຢັນ. ເອົານົມເຢັນກໍໄດ້ ນົມເຢັນ. ເອົາຊາຂຽວ. ນີ້ເອົາເງິນນະ. ເອົາຊາ ຊາຂຽວສອງ ຊາຂຽວສອງ. ຈັກແກ້ວທັງເບິດນະ? ສາມສີ່ເນາະ. ເຈົ້າມານັ່ງໃຫ້ນ້ອງມີໄປກໍໄດ້ ເປັນຫຍັງ? ນັ່ງຄຸຍນຳກັນເອົາ. ມັນບໍ່ມີໝ່ອງນັ່ງບໍ່? ສີ່ສີ່ 160,000 ບໍ່? ໂອເຄ. ສີ່ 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 16. ສອງ ສາມ ເອົາສີ່ແກ້ວແມ່ນລະວະ? ແກ້ວລະ 40. ບໍ່ ລາວບໍ່ໄດ້ເອົາຕິ? ຂ້ອຍບໍ່ໄດ້ເອົາ ຂ້ອຍບໍ່ໄດ້ເອົາ. ຂ້ອຍ ເຈົ້າບໍ່ກິນບໍ່? ກິນແລ້ວ ສັ່ງໂກໂກ້ໄວ້ກິນກັບລູກສາວແກ້ວໜຶ່ງ ແມ່ນບໍ່? ຍັງ ເອົາລາເຕ້ ບໍ່ຫວານ ບໍ່ຫວານ. ອົມຍິ້ມ ມີລັກສະນົງລັກສະນະອີ່ສັງ. ດີໃຈເດີ ດີໃຈນຳ ດີໃຈນຳເດີ. ພິລຶກພິລື. ກະໄປກັບເນາະ ວ່າຕຽງເນາະ ຄິດວ່າ ກໍບໍ່ໄດ້ເອົາຫຍັງໄປ. ໂອ້ຍ ຕອນນັ້ນກະ ຂ້ອຍຢ້ານ ກໍບໍ່ໄດ້ຢາກເຊື່ອວ່າໄດທີ່ເຈົ້າເວົ້ານະ. ບໍ່ວ່າຮອບນີ້ເປັນໄປ ບໍ່ໄດ້ ບໍ່ໄດ້ນອນດອກເນາະ. ຢ້ານມັນເດິກ ຂ້ອຍຢ້ານເອົາອີກ ນອນອີກນີ້. ກໍວ່າໄດ້ ມັນພໍໄດ້ຢູ່ຕົວນີ້ ຄຳນອນຢູ່ຈັກຊິເວົ້າ. ແຕ່ວ່າອັນຈາກນ້ອງແຕໄປຫາພໍ່ລາວກໍຊ່ຳມາພີ້ແລ້ວບໍ່? ກວ່າອີກ. ໂຕ ພໍແລ້ວ. ໃກ້ສຸດກໍໝ່ອງກະຕຶ້ມເດ້. ໝ່ອງອັນຂະເໝນຍິງບໍ່? ຊາຍແດນຫວຽດ ອັນບໍ່ແມ່ນຊາຍແດນອັນກຳປູເຈຍເລີຍນະ. ໝ່ອງລີ້ຜີເຂົານັ້ນພຸ້ນແຫຼະ. ໄກອີ່ຫຼີເນາະ. ໄກອີ່ຫຼີ ມັນຂ້າມເຊຂ້າມຫຍັງ ຂ້າມ ໂອ້. ພີ່ນ້ອງ ເຈົ້າລ້າງລົດແລ້ວຫວາ? ລ້າງລົດຄືກັນເນາະ. ນີ້ນະ ລໍເຈົ້າຄຸຍວຽກງານກະຕ່າງນັ້ນກໍໄປຖິ້ມໄປເລີຍ. ໂອເຄ ໂອເຄ ມັນຈັ່ງບໍ່ ຢ່າວ່າມັນ ໄດ້ພໍດີວ່າ ບໍ່ໄດ້ຟ້າວປານໃດຕິ ລົມນະ. ຟ້າວຢູ່ແລ້ວໝູ່ນັດ. ຄືເວົ້າແນວນີ້ເນາະ ເວົ້າກົດດັນກັນເນາະ. ບໍ່ໄດ້ກົດດັນກໍພໍດີແລ້ວ ແຕ່ຄຳວ່າ ຄຳເວົ້າວ່າ ຄຳເຈົ້າບໍ່ໄດ້ນັດບໍ່ໄດ້ຫຍັງກະ ຊິຢຽບເລີຍ ໄປເລີຍນະ. ຈະບໍ່ເປັນຫຍັງກະແຫຼະ. ເຕະຫົວ. ມື້ຄືນນີ້ນອນໃສລະ? ເຮືອນແມ່ນາງ. ເຮືອນແມ່ນາງຫັ້ນແຫຼະ. ແລ້ວຈັ່ງໄດ໋ວ່າບໍ່ໄດ້ແບບບໍ່ພ້າວຫັ້ນ ວ່າກໍແມ່ນແບບໝູ່ນັດກໍເລີຍວ່າຈຳເປັນວ່າພ້າວ ວ່າບໍ່ພ້າວ. ອ້າຍເວົ້າຊີ້ແຫຼະ. ເພິ່ນລ້ຽງກາເຟເດ້ຊະເນາະ. ກໍບໍ່ພ້າວເນາະ. ຊິເວົ້າແຂງເພິ່ນກໍບໍ່ໄດ້ວ່າ. ຈັ່ງໃດບໍ່ຕົກເງິນຄືນ. ມື້ໃດຊິໄດ້ມາອີກບັດນີ້? ເຮັດບຸນນຳແມ່. ມັນມື້ໃດ ເດືອນໃດ? ປາຍ 25 ບໍ່? ເດືອນນີ້. ເດືອນນີ້ແຫຼະ. ເນາະ ຊິຮອດແລ້ວນີ້. ເຮັດບຸນນຳແມ່ນ້ອງເພິ່ນ. ຄືວ່າເຮືອນນັ້ນກໍຂາຍແລ້ວບໍ່? ເຮືອນເກົ່າລາວນະ. ຂາຍ. ບໍ່ໄດ້ຂາຍແຕ່ເຮືອນ. ດິນກໍຂາຍ. ຂາຍເບິດເລີຍ. ອາກາຍ ຄັນມາ ຄັນສົມມຸດມາຢູ່ພີ້ ຊິມາຢູ່ແບບໃດເນາະ? ຢູ່ພຸ້ນແຫຼະ. ກໍມີທີ່ຢູ່ອາໄສຢູ່ຕິ ເຮືອນຜົວເພິ່ນຫຍັງ ກໍຄົນຫຼາຍບໍ່ ເຮືອນຜົວເຈົ້າ? ອ້າຍນ້ອງເພິ່ນຫ້າຄົນ ອ້າຍນ້ອງຫ້າຄົນ ທັງແມ່ທັງພໍ່ ເປັນເຈັດຄົນ ແປດຄົນທັງຫຼານ ເກົ້າຄົນທັງພີ່ອ້າຍເພິ່ນ. ໂອ້ ໜັກເຕີບແລ້ວ ຄັນວ່າປານນັ້ນແຫຼະ. 10 ຄົນທັງນ້ອງ. ຕ້ອງຫາ ແບບເພິ່ນໄປໄທ ຢູ່ໄທສອງ. ແຕ່ວ່າເພິ່ນມີດິນມີດອນແບ່ງໃຫ້ ອັນນີ້ລູກ ອັນຜູ້ຜົວເຈົ້າຢູ່ຕິ? ກໍບໍ່ຮູ້ນຳເພິ່ນ. ຕ້ອງໄປເບິ່ງເນາະ. ແມ່ນ ເບິ່ງຕົວຈິງກ່ອນ. ຄັນນັ້ນເນາະ ຍັງບໍ່ທັນໄດ້ແຕ່ງເນາະ. ຍັງ ກໍຖາມຄ່າວໆເບິ່ງຫັ້ນນະ. ຢູ່ນະ 89 ປີນະ. ກິນເດັກ. ເຈົ້າອາຍຸຫຼາຍກວ່າບໍ່? ຫຼາຍກວ່າ. ປີດຽວ. ໂອ້ ຫາກິນນີ້ ເນາະ. ທຳມະດາບໍ່ ຂະໜາດໄວລຸ້ນຍັງດົງຫົວປອກຫົວປາມ. ຈົນປັ້ນສັດທ້ອງແລ້ວນະ ອ້າຍເບິ່ງນີ້. ເວົ້າຫຍອກເດີ. ພີ່ນ້ອງເອີຍ ເອົາ ກະຖືວ່າຮຽບຮ້ອຍແລ້ວເນາະ ບໍ່ມີຫຍັງ. ອັນທາງນີ້ກໍໄດ້ ແຕ່ມີໂອກາດກະ ເຮັດໃບນັ້ນເດ້ ໃຫ້ໄອ້ເບິ່ງດູ. ໃບຫຍັງບັດນີ້? ເບິ່ງ ເອົາໃບຊື້ຂາຍ ໃບນັ້ນແຫຼະ ມອບກຳມະສິດຫຍັງເດ້. ແມ່ນ ເພິ່ນເບິ່ງ ເອົາ ຖືໄປບໍ່ນີ້? ເຫັນບົດບັນທຶກ ອ່ະ ກໍຂອງນ້ອງເພິ່ນ. ເຈົ້າຊິໃຫ້ໃຜ? ໃສ່ ແມ່ນແນ່ເນາະ. ຫຼາຍຄົນຍັງເຂົ້າໃຈຄາດເຄື່ອນຢູ່ໄດ໋. ວ່າ ໄດ້ຍິນວ່າ ຄືຈັກເຫັນວ່າ ຈັກໃຜອອກມາເວົ້າວ່າ ນ້ອງແຕກັບນ້ອງລາຍສະຫຼະສິດວ່າຊັ້ນ. ກໍຍັງບໍ່ເຂົ້າໃຈປານໃດຊັ້ນນີ້ ຟັງເວົ້ານະ. ສາວບຸນບໍ່? ເຫັນແວ່ວໆຢູ່. ບໍ່? ວ່ານ້ອງແຕກັບນ້ອງລາຍສະຫຼະສິດ ແຕ່ວ່າແນ່ໆນີ້ມີແຕ່ນ້ອງເຖົ້າໄລເນາະ ສະຫຼະສິດ ບໍ່ເອົາດິນເນາະ ຍັງນ້ອງແຕຍັງຄືເກົ່າ. ຊິເອົາຄອບຄົວນັ້ນອອກ. ເອົາແຕ່ຄອບຄົວທາງນ້ອງໆເພິ່ນອອກ ນ້ອງເພິ່ນນີ້ຍັງຄືເກົ່າ. ໂອ້ ຍາວແຮງພີ່ນ້ອງເອີຍ ໃບມອບສິດ ມີສິດອີ່ຫຍັງ ໂຕເກົ່າບໍ່ນີ້? ບໍ່ລຸງປຸງປ່ວຍນີ້ລາຍເຊັນຂ້ອຍຕາຍໂລດ. ມີລາຍເຊັນເຈົ້າບໍ່? ມີ ຢ້ານບໍ່? ມີບໍ່ຕຽງແລ້ວກໍບໍ່ລີເດ້. ໂອ້ ຕາຍຄັກ. ອັນນີ້ບໍ່ແມ່ນຕິ ລາຍເຊັນໂຕອັນນັ້ນ ໂຕກ່ຽວກັບເຮົາບໍ່ເອົາເລື່ອງເອົາຫຍັງ. ແມ່ນ ຄູ່ກໍລະນີ ຄູ່ກໍລະນີຊື່ ໂຕນັ້ນ ໃບນັ້ນ ນັ້ນ ທີ່ວ່າອັນນັ້ນຄືດິນນ້ອງ. ມີຊື່ນຳກັນສາມຄົນ ນາງແຕ ນາງຕຸກ ນາງຕິກ ນາງມິກເນາະ ຜູ້ມີສິດຄອບຄອງທີ່ດິນ ແຕ່ວ່າສຸດທ້າຍທ້າຍສຸດເລີຍຊິເປັນ ມີໝ່ອງຢູ່ໝ່ອງໄປດີກັນນີ້ແຫຼະ. ມັນເປັນເຮືອນກົກເຮືອນເຄົ້າເນາະ ວ່າໄດ້ກັນເນາະ. ສົມມຸດວ່າເພິ່ນຮ້າຍມາ ນາງນ້ອງເພິ່ນນີ້ກໍຜິດເລວກັບຜົວ ມາຢູ່ນຳກັນບໍ່ໄດ້ ກໍຕ້ອງໄດ້ຫອບກັບມາຢູ່ພີ້ ຢູ່ນຳກັນພີ້. ມີແຕ່ເກັບໄວ້ດີໆ ຫຼືວ່າໄປຖ່າຍເອກະສານໄວ້ກໍໄດ້ເນາະ. ແມ່ນ ຖ່າຍໄວ້ ຖ່າຍໄວ້. ຖ່າຍເອກະສານ ປິ່ນເອກະສານໄວ້ຫັ້ນ. ຖ່າຍຮູບໄວ້ໂທລະສັບກໍໄດ້ ກັນໄວ້ອີກແບບ ແຕ່ລະໜ້າ ແຕ່ລະໜ້າ ຕ້ອງອັດໄວ້ເດ້. ອ້າຍຖາມເລີຍ ໄປຖາມໄປຮອດໃສເລີຍ ເຈົ້າເຮັດວຽກເຮັດງານຫຍັງຢູ່ບ້ານ ອັນຜົວເຈົ້າ? ເຮັດໂຮງງານນ້ຳ ແຕ່ອອກມາກ່ຽວເຂົ້າ ແລ້ວກະບໍ່ໄດ້ເຂົ້າໄປບັດນີ້ ເພາະວ່າເພິ່ນມີຫຼາຍຄົນແລ້ວ. ມັນກໍຄົນຫຼາຍຢູ່ໂຮງງານ. ແຕ່ກີ້ນະເຮັດໂຮງງານນ້ຳ. ໂດຍ. ໃນຊ່ວງກ່ຽວເຂົ້າກໍເລີຍລາອອກມາກ່ຽວເຂົ້າກ່ອນ. ໄວໜ້ອຍເນາະ. ໄດ້ພໍດີເດີ. ໂດຍ ໂດຍ ບໍ່ເປັນຫຍັງ ຂອບໃຈ. ມີເງິນທອນອີກບໍ່ນີ້? ເອົາ ສະແດງວ່າບໍ່ໄດ້ຮອດພຸ້ນບໍ່? ໃຊ່ ໃຊ່ ຂອບໃຈ. ອໍ ສວດ ມັນໃຫຍ່ເລີຍ. ຮະ? ກໍມັນໃຫຍ່ກວ່າຢູ່ຫັ້ນບໍ່? ໃຊ່ ມັນຍາວກວ່າ ເອີ ຍາວ ໃຫຍ່ກວ່າຢູ່ນັ້ນນະ. ຕົວນັ້ນຈັກສັ້ນ ອັນນ່າ ທີ່ນ້ອງພອຍນະ. ແນ່ນອນແຕ່ວ່າມັນຖືກ ມັນກໍຖືກແຫຼະ. ຕົວນັ້ນ 32. ນີ້ມັນໃຫຍ່ ແຕ່ສ່ວນໂຕຂ້ອຍ ຕົວມັກຕົວນັ້ນຫຼາຍກວ່າ ມັນຂຸ້ນກວ່າ. ສ່ວນໂຕ ມັນຮູ້ສຶກວ່າລົດຊາດມັນຫວານມັນຫັ້ນນະ. ເບິດມື້ກໍໄດ້ຄື ໄວ້ ມັນຂຸ້ນຕົວນັ້ນຄືມັນໃສ່ນົມຫຼາຍຊີ້ເນາະ. ຈັກແຫຼະ ໃສ່ນົມຫຼາຍ ນ້ຳຕານຫຼາຍກໍຫວານມັນແຫຼະ. ຄົນບາງຄົນມັກໄປແນວນັ້ນວະ. ໂອເຄ ເວົ້າງ່າຍໆແຫຼະ ຄັນເຈົ້າແລ້ວກ່ຽວເຂົ້າແລ້ວ ເຈົ້າຊິເຮັດແນວໃດ? ເຮັດໄປແນວໃດຕໍ່? ກັບມາເຮັດງານໂຮງງານນ້ຳຕໍ່ບໍ່? ກະແນວນັ້ນແຫຼະ ກໍແມ່ນວ່າຊິໄດ້ເຂົ້າໄປ. ຂໍໂທດ ໄດ້ມື້ໄດ້ວັນເທົ່າໃດ ເດືອນເທົ່າໃດຢູ່? ນ້ອງໄດ້ 2 ລ້ານ 1. ປະມານ 3000 ບາດ ຮອດ 3000 ຊ້ຳ 2 ລ້ານປາຍ. ກັບຜົວເຈົ້າກໍຢູ່ນຳກັນຫັ້ນ? ແມ່ນ. ຜົວເຈົ້າກໍໄດ້ສ່ຳກັນບໍ່ ຫຼືໄດ້ຫຼາຍກວ່າ? ເພິ່ນໄດ້ 2 ລ້ານ 4 ເພາະວ່າເພິ່ນເຮັດ. ອໍ ໂດຍ ໂດຍ ປະມານ 3-4 ລ້ານ. ເຂົ້ານ້ຳຖືໄປກິນເອງ ນອນກັບຫັ້ນເລີຍບໍ່? ກິນນຳເພິ່ນ. ກິນນຳເພິ່ນ. ຢູ່ນຳເພິ່ນ ຄັນແມ່ນວ່າຢາກຢູ່ກະມີກະທ່ຽວເອົາເທື່ອກະ. ໂອເຄເດີພີ່ນ້ອງ. ເອົາ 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 ມາກິນກາເຟດຳ. ກິນໄປແນວນັ້ນເນາະ ຂົມໆ ມັກໄປແນວນັ້ນເນາະ. ບໍ່ມີນ້ຳຕານໃຫ້ເພິ່ນນະ. ຕຸ້ຍຄືເກົ່າ. ຮະ? ຕຸ້ຍຄືເກົ່າ. ໂອ້ ບໍ່ໄຫວລະ. ແຕ່ວ່າບໍ່ໄດ້ກ່ຽວກັນນະ ແຕ່ນີ້ມັນເພື່ອສຸຂະພາບເດ້ ມັນຊິຊ່ອຍຫຼາຍຢ່າງ. ບໍ່ລົງບໍ່? ໂອ້ຍ ຕະກີ້ກໍກິນບໍ່ໄດ້ຄືກັນ ກິນໄປກິນມາ ຂົມແຮງ ທຳມະດາ ຂົມແຮງ ເຮົາບັດຕິດໃຈໃນລົດຊາດ ເຮົາກິນແບບນີ້ບໍ່ໄດ້. ຕິດໃຈລົດຊາດແຊບບໍ່? ເອີ ລີ້ນເຮົານະແບບເພີດເພີນໃນລົດນະ ລົດແຫ່ງອາຫານເນາະ ແລ້ວກິນມັນຈະບໍ່ໄຫວປານໃດ. ໄປ ໂອເຄ ມີແຕ່ ເອົ້າ ບໍ່ເວົ້າຫຼາຍ ແຍກກັນຫ່າງ ມີ ສົ່ງເງິນໃຫ້ກັນແລ້ວ ເຕີມນ້ຳມັນບໍ່? ໃຫ້ຊ່ອຍຄ່າເດີນທາງເດີ. ໂດຍ. ເຈົ້າຈ້າງລາວເທົ່າໃດ ຫຼືວ່າລາວໄປສົ່ງຊື່ບໍ່? ຕຽງ ມັນມີແຕ່ກີບລ້ຽງເຂົາພ້ອມ ເອີ ທັງໄປຮັບທັງລ້ຽງເຂົາພ້ອມ. ເອີ ຊື້ໝາກກ້ຽງໃຫ້ມັນຕ້ອນຜົວອີກມື້ນະວະ ຈັກກຸມວ່າ ມີຫຍັງມື້ນີ້ ຕົວກໍຫົວໃຈ ມີເງິນເຕີມນ້ຳມັນໄປສົ່ງກໍດີແລ້ວມື້ນີ້. ກໍພໍດີແລ້ວ ເຈົ້າກໍຊ່ອຍລາວເຕີມນ້ຳມັນ ແລ້ວແຕ່ເຈົ້ານະ ແລ້ວແຕ່ເດີ ອ້າຍຊ່ອຍເຈົ້າເດີ. ຊິຊ່ອຍນຳວ່າເທົ່າໃດຄິດວ່າ? ແລ້ວແຕ່ເຈົ້ານະ ໃຫ້ເຈົ້າເດ້. ເອີ ຂອບໃຈເດີ. ປັນຄົນລະເຄິ່ງບໍ່? ຄົນລະເຄິ່ງບໍ່? ຊີກຊະ ຄົນລະ 500 ຄົນລະ 500. ແນວນີ້ບໍ່? ແນວນີ້ບໍ່ ບໍ່ຕຽງ? ເອົາແນວນີ້ບໍ່? ເອີ ໄດ້ ໄດ້ ໄດ້. ຊິໄປຊື້ແນວໃດລະ? ໂອ້ ບໍ່ດີຊ່ອຍນ້ຳມັນລົດເພິ່ນ 1000. ບໍ່ແມ່ນເງິນຂ້ອຍດອກ ມີຜູ້ໃຫຍ່ ມີເອື້ອຍໃຈດີເພິ່ນທ່ານໜຶ່ງ ເພິ່ນເຫັນນ້ອງແຕແລ້ວເພິ່ນວ່າກະບາບ ເພິ່ນກະໄດ້ ເພິ່ນເຫັນ ເພິ່ນກໍເລີຍວ່າຢາກຊ່ອຍຄ່າການເດີນທາງ ເປັນກຳລັງໃຈໃຫ້ນ້ອງແຕແດ່ເດີ ວ່າຊັ້ນ. ນີ້ແຫຼະ ເພິ່ນໄດ້ຊື້ແນວກິນໄປຝາກຜົວ. ແລ້ວແຕ່ຊິໄປຊື້ຫຍັງກໍຊື້. ມາຕ້ອນໄດ້ເນາະ. ຂອງຝາກອັນ ພາແວະແຖວຕະຫຼາດ ມີແຕ່ຫົວໃຈນີ້ແລ້ວຂອງຝາກ. ມັນ ລາວກໍບໍ່ມານຳເນາະ ຊົງຊິມານຳເນາະ. ຍັງບໍ່ ມັນ ຜິດຮີດຜິດຄອງເພິ່ນ. ຄືວ່າຫັ້ນແຫຼະເນາະ. ໃຫ້ແຕ່ງງານແຕ່ງຫຍັງ. ເຂົ້າໃຈຢູ່ ເຂົ້າໃຈຢູ່. ໃສ່ກັນບອມບອມ ວ່າເນາະ ຕີບໍ່ໄດ້ ຢູ່ເວົ້າແຕ່ແນວດຽວ. ອໍ ວ່າຕີກັນນຳບໍ່? ເອີ ບໍ່ ເຮົາກໍໃຫ້ລາວຢູ່ຕ່າງຫາກແຫຼະ. ມັນບໍ່ໄດ້ເດ້ ເມຍຢູ່ຫັ້ນເນາະ. ເຫັນວ່າ ເຫັນວ່າມາແລ້ວໃຫ້ລາວຢູ່ທາງອື່ນກ່ອນຫັ້ນນະ. ແດ ດດເດ້. ໝູ່ນັ່ງຢູ່ຮົ່ມນີ້ໄຄຢູ່. ອ່ະ ແລ້ວມັນຊິຍືດຊິຍາວ ມີແຕ່ເພິ່ນຊື່ວ່າພີ່ລັດເດີ ຈາກອັງກິດ ຢູ່ປະເທດອັງກິດເດີ. ໂດຍ ພີ່ລັດຈາກອັງກິດ ເພິ່ນເປັນຄົນໄທແຫຼະ ແຕ່ເພິ່ນໄປພັກອາໄສຢູ່ພຸ້ນ ເຮັດວຽກເຮັດງານຢູ່ພຸ້ນເດີ. ໂດຍ ເອື້ອຍລັດກໍໄດ້ ຈັ່ງງ່າຍເດີ ເອື້ອຍລັດ. ຝາກນົບມືຂອບມົກຂອບໃຈເພິ່ນແດ່ເດີ. ຂອບມົກຂອບໃຈເດີ ເອື້ອຍລັດທີ່ຝາກເງິນມາຊ່ອຍນ້ອງ ກະຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍເອົາໃຫ້ນ້ອງນີ້ ຂໍຫາຄືນເອື້ອຍຮ້ອຍເທົ່າພັນເທົ່າເດີ. ສາທຸ. ບ່າວຕຽງນຳ ຂອບບຸນຂອບຄຸນທີ່ວ່າແລ່ນວຽກນຳນ້ອງ ກະຕົນແລ້ວຕົນວິດຕົນວ່າງ ຂອບໃຈຫຼາຍໆເດີ ບ່າວຕຽງເດີ. ໂດຍ ສາທຸ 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 ໃຈຫຼາຍໆເນາະ. ວິດວ່າງແລ້ວບັດນີ້ເນາະ. ເຮົາຄຸຍກັນໄດ້ ຮ້ອນແດດເດ້ ນັ່ງຢູ່ຮົ່ມ ແລ້ວລະວ່າລົດເຮົາ ຊິແລ້ວ ຢ້ານລຸງບໍ່ອັນນີ້ນະ? ແມ່ນ ເພິ່ນຢ້ານລຸງເພິ່ນ. ບໍ່ແມ່ນລຸງກໍຕີຫຼານແຮງບໍ່ຈັກ ຫຼານຈັ່ງຢ້ານ. ຕີ ມັນບໍ່ເຄີຍຈັບປະຕູຈັກເທື່ອຢູ່. ເວົ້າວ່າຕີເຖາະ ມັນບໍ່ໃຫ້ຈັບບໍ່? ແມ່ນ ປີໜຶ່ງຍັງບໍ່ໄດ້ອຸ້ມບໍ່? ບໍ່ໄດ້ອຸ້ມຈັກເທື່ອຢູ່. ຢ້ານ ຢ້ານ. ເຄີຍອຸ້ມຕັ້ງແຕ່ນ້ອຍ ໆ. ລຸງຄຶ້ມໂພດເດ້ ຢ້ານ ລຸງສາຍຄຶ້ມ. ເມື່ອຍ ປິດ ບໍ່ເມື່ອຍ ບໍ່ໄດ້ເມື່ອຍ ບໍ່ເມື່ອຍເລີຍ ພິມອອກມາຄືກັນ ແຕ່ຄົນບໍ່ ເອີ ຂອງໃຜຂອງມັນນີ້ເນາະ. ເຂົາວ່າບາງຄົນວ່າຄືແມ່ເດ້ຍາວ. ໂອ້ ບໍ່ຄື ບໍ່ຄື ເອົາເລີຍ ອີ່ຫຼີ ບໍ່ຄືແມ່ນະ ບໍ່ອອກແມ່ເລີຍ. ເຈົ້າກໍ ປຸດອອກມານ້ອງເຈນນີ້ ເວົ້າກັນ ພິມແຕ່ລະຄົນນະນະ. ຈັກແດ່ເຈົ້າ ກິນຕາເກົ່າ ໃຊ່ນະ ປິດກ້ອງແລ້ວ ຍັງຢູ່ແລ້ວ. ເອີ ຮ້ອນໆເລີຍເດ້ນີ້. ມາຈັບປາກໜ້ອຍບໍ່? ໂອ້ ສຸດເວົ້າເປັນເດ້ນີ້. ໂອ້ ບໍ່ເວົ້າ ແຮ່ງກົນນົກອຽງ ແວ່ງໆໆແລ້ວ ແລ້ວ ດຽວມັນຊິໄຫ້ຫັ້ນແຫຼະ. ຊິພາເພິ່ນໄປມຸກດາຫານກ່ອນ ໄປລອຍກະທົງໄດ້ມື້ນີ້ນະ. ເອົາວັນລອຍກະທົງ ແມ່ວັນເດີ ເດີ ຢາໃໝ່ມີ. ເອີ ຢາດີແລ້ວນະ ຢາວິເສດແລ້ວນະ. ໂອ້ ໂອເຄ ໂອເຄ. ໂອ້ ໄປກວດລ່າສຸດນີ້ ຄ່າໄຕລາວຂຶ້ນມາ 4.5 ວະ 5.4 ວະ. ເວລາເຮົາກໍລອຍກັນແລ້ວມື້ນີ້ ກໍໄດ້ເບິ່ງຢູ່ ກໍຊິລອຍຄືກັນຫັ້ນແຫຼະ. ເອີ ຢານັ້ນຫັ້ນບໍ່ ມາແລ້ວເນາະ. ສັ່ງໄວ້ແລ້ວ 25 ໂມງບໍ່. ໂອ້ ເຕັມຄາຣາເບວ. ນຳຊິກິນຊັ້ນນະ. ຮະ? ໄຕດີໄຕ ພະລັງລາວແຫຼະ. ແຕ່ວ່າຄືໆນີ້ບໍ່ຄິດວ່າມັນຊິຂຶ້ນນະ. ໂອ້ ມັນຂຶ້ນຮອດ ຂຶ້ນ 2% ປາຍ ມັນກໍເຄແລ້ວ. ປາຍແລ້ວ ຕະກີ້ 3.5 ມັນນີ້ຂຶ້ນ 5.4. ໄຕ ຄ່າທຳງານຂອງພະລັງຫັ້ນນະ ເວົ້າງ່າຍຄືຖ້າວ່າ ແບັດ ຄືແບັດເຕີຣີເຈົ້ານີ້ໄດ້ບໍ່ຍາວ? ຖ້າແບັດເບິດກໍແມ່ນຮຽບຮ້ອຍ. ຖ້າຢູ່ເຮືອນກ່ຽວກັບເລືອດເນາະ ແລ້ວກໍບໍ່ວ່າ ຄົນລະແບບ ຄົນລະໂລກ. ໂອ້ຍເນາະ. ອັນນັ້ນຢ່າວ່າມັນຊິເບິດແລ້ວວ່າ ຊິໄປເອົາມາໃຫ້ແລ້ວ. ເດີນທາງມາຮອດແຕ່ສອງສາມມື້ແລ້ວ ແຕ່ວ່າບໍ່ວ່າງ. ຄິດວ່າເປັນເຄື່ອງບໍ່ ຄັນວ່າເຄື່ອງລະຂີ້ງໍ້. ແຕ່ວ່າຕອນນັ້ນກໍເອົາມາໃຫ້ຢູ່ສອງສອບຢູ່ ແບ່ງເອົາມາໃຫ້ນຳຢູ່. ເຄື່ອງ FC ເພິ່ນນະ ຕິດມາສາມສອບ. ເອີ ເລັກໜ້ອຍແລ້ວຊິເອົາມາໃຫ້ຢູ່ ເອົາມາຫຼາຍລະຂີ້ງໍ້ ມັນຫຍັງເນາະ. ເອົາມາສອງສອບແລ້ວຕອນນັ້ນກໍໄດ້. ເຄື່ອງບໍ່? ແມ່ນ ເຄື່ອງໄປບໍລິຈາກນີ້ແຫຼະ. ໄປ ສາວເບົາລີກໍຊິຂໍໂຕເດີນທາງກ່ອນ ມັນຊິເຊັດຊິສວຍ ລົດກໍຄືຊິແລ້ວແຫຼະພີ່ນ້ອງເອີຍ. ພາເພິ່ນໄປລອຍກະທົງຢູ່ມຸກດາຫານກ່ອນ. ມື້ນີ້ວັນລອຍກະທົງເນາະ. ເອີ ເອົ້າ ລອຍກະທົງນີ້ເດ້. ໂດຍ ລອຍກັນ. ເບົາລີກໍຕ້ອງເນາະ ຂໍຂອບອົກຂອບໃຈຫຼາຍໆເດີ ທາງເອື້ອຍລັດ ທີ່ເພິ່ນມີນ້ຳຈິດນ້ຳໃຈຊ່ອຍເຫຼືອທາງນ້ອງແຕເນາະ. ມື້ນີ້ເພິ່ນເດີນທາງກັບແລ້ວ ພີ່ນ້ອງ ກໍໃຫ້ເອື້ອຍຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ. ປາດຖະໜາສິ່ງໃດກໍໃຫ້ເອື້ອຍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ລ່ຳລວຍຢູ່ດີມີແຮງເດີເອື້ອຍເດີ ສາທຸ. ໄປເດີນທາງປອດໄພເດີນ້ອງເດີ. ໂດຍ ບາວກັນເດີ. ໂດຍ ໃຫ້ໄດ້ລູກໄວໆເດີ. ໂອ້ຍ ໂອ້ຍ ບໍ່ເອົາຊະແບບນັ້ນ. ອ້າວ ລູກເຂົ້າພາຂວັນນຳ ຈັ່ງໄດ້ເງິນຜູກແຂນຫຼາຍເນາະ. ເອີ ເອົາວ່າຫຍອກນ້ອງເພິ່ນ. ເອົາ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນ. ບາຍບາຍ. ໂດຍ.